ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ ພໍ້ກັນອີກແລ້ວຢູ່ໂນນຊົມພູ ຍັງບໍ່ໄດ້ພີ່ນ້ອງ ເອົານ້ຳມາເຊັດໃສ່ບໍ່ ຊິຫັນໃສ່ຕີນຢາງພີ່ນ້ອງ ເອົາຕີນເຫຼັກອອກ ເຖົ້າແມ່ລາວບໍ່ມີຜູ້ຫັນໃຫ້ ພາລູກຊາຍກັບຫຼານຊາຍມາແກ່ນ້ຳໃຫ້ເຖົ້າແມ່. ສະບາຍດີປ້າລຸງ ນ້ອງລິລັນ ມາແກ່ນ້ຳເຂົ້າຫ້ອງນ້ຳ ແລ້ວກະແກ່ມາໃຊ້ນຳ ແລ້ວກະແກ່ມາໄວ້ໃຫ້ພວກມາເຈາະນ້ຳພີ່ນ້ອງ ປະມານ 7-8 ພັນນີ້ແຫຼະພີ່ນ້ອງ ເຈາະໃໝ່ນະ ເພາະວ່າໂຕເກົ່າມັນໃຊ້ບໍ່ໄດ້ເນາະ. ເອົາມາແປງສອງເທື່ອແລ້ວພີ່ນ້ອງ ສອງມື້ແລ້ວ ມັນນ້ຳບໍ່ຂຶ້ນ ມັນບໍ່ມີນ້ຳພີ່ນ້ອງ ເຮົາວ່າຢູ່ພື້ນ ເປີດໄດສຽງດັງແນ່ນໆຢູ່ ແຕ່ວ່ານ້ຳບໍ່ຂຶ້ນມາ ຊ່າງກໍມາເຮັດນຳສອງມື້. ນ້ຳໝົດ ຜູ້ຕາບອດກໍນັ່ງຢູ່ພິງແດດຢູ່ຫ້ອງນ້ຳພຸ້ນເນາະ ລົງໄປແກ່ນ້ຳຢູ່ຝາຍເຂົາພີ່ນ້ອງ ຢູ່ບ່ອນເຂົາເຈົ້າເຮັດນ້ຳຂາຍນີ້ແຫຼະ ບໍລິສັດນ້ຳ. ຂາດກໍເອົາໃສ່ໃໝ່ໂລດ ຂາດເບິດສອງບໍ່? ໃສ່ຕີນເຫຼັກຕັ້ງແຕ່ພຸ້ນແຫຼະ ລົ້ມລົງຫຳ ຢ່າມັນທັບເດັກນ້ອຍບັດມາ ຫົກພີ່ນ້ອງ ເຮືອນກໍບໍ່ມີ. ພິງແດດບໍ່ດຽວນີ້ນະ ໃຫ້ເດັກນ້ອຍມາແກ່ນ້ຳ ມາໃສ່ຫ້ອງນ້ຳ ແລ້ວກໍໃສ່ນ້ຳໃຊ້ເຂົາອີ່ແມ່ ໄດ້ ມັນບໍ່ໄດ້ແລ້ວ ມັນບໍ່ມີນ້ຳ ເຂົາຊິເຈາະໃໝ່ ບອກເຂົາແລ້ວມັນບໍ່ວ່າງ ໂທບອກເຂົາແລ້ວ ໂອ້ຍ ໃນນີ້ກໍສີ່ຄົນເລີຍເຂົາມາ ໂອ້ຍ ມັນຫຼາຍຄົນແລ້ວ. ບອກເຂົາແລ້ວ ຊິໃສ່ໄດຈະຫຼວດເຂົາວ່າ ໝູ່ເກົ່າກໍຢ້ານເຂົາບໍ່ທັງຕິມັນ ມັນໄປທ້າຊ່າງເຂົາ ຊ່າງຍັງບໍ່ວ່າງດຽວນີ້ນະ. ຜູ້ຕາບອດນັ່ງເວົ້າຢູ່ຜູ້ດຽວຢູ່ຫ້ອງນ້ຳ ລາວຕາບອດເດ້ນະ ບໍ່ໄດ້ເຫັນຮຸ່ງໝົດເດ້ນະ ລາວເທື່ອໄປທາງຫັ້ນເດ້. ເອົາຈັກອັນ ອັນນັອດນະ ນັອດດຽວບໍ່ໃສ່ກໍໄດ້ ຂ້າງນັ້ນບໍ່? ກະຢ່າມັນ ສີ່ຄຸຍ ຄຸຍເຮົານະມີກົ້ນໝົດບໍ່? ຍໍສົບເຂົາໂລດ. ໃຫ້ເຂົາແກ່ມາໃສ່ຫ້ອງນ້ຳນີ້ໄວ້ ໃຫ້ກ້ອນນ້ຳເຕັມ ແລ້ວກໍກັບນ້ຳໃຊ້ ແລ້ວຈັ່ງມາໃສ່ກະພຸຍ ໃສ່ເອົາໄປສີ່ພຸຍ ມັນບໍ່ປີ້ນບໍ່? ມັນຫ້ອງໃນຫັ້ນນະ ຄ່ອຍເດີ. ເບິ່ງດູ ມັນບໍ່ໄດ້ຫັ້ນ ຄືນ້ຳມັນຊຶມຈົນເປະນະຫັ້ນນະ ນ້ຳມັນນີ້ຊຶມຈົນເປະນະຫັ້ນ. ໄປອາບນ້ຳມາໃສມື້ຄືນ? ບໍ່ແມ່ນມັນພັງ ມັນອັນນັ້ນບໍ່? ບໍ່ແມ່ນມັນແຕກມັນຫຍັງ ບໍ່? ບໍ່ ອາບນ້ຳ ເດ້ ມັນໜາວ. ແລ້ວຈັ່ງໄດ້ນ້ຳໃຊ້ ເບິ່ງເລໄປແກ່ເອົາກະຕຸກອັນນີ້ແຫຼະ ໄປແກ່ມາໃສ່ ນ້ຳໃນຫັ້ນນະ. ໄປຂໍລາວແລ້ວ ໄປຂໍລາວແລ້ວມື້ກີ້ນີ້. ໄປຂໍ ພໍລະ. ບໍ່ໄດ້ໃສ່ນ້ຳຫ້າຫົກມື້ແລ້ວ. ມັນຫຼົ່ນທີ່ເນາະ ໃນນ້ຳມັນໄຫຼລົງ. ຄັນຝົນບໍ່ໄປແກ້ອັນນັ້ນມັນຫຼົ່ນ. ແຕ່ອັນລາວຊິ ຍາກພີ່ນ້ອງເອີຍ ນ້ຳ ໂອ້ຍ ນ້ຳອຶດໃນບ້ານນັ້ນ ໂນນສົມພູນ. ອີຕິງນັ້ນສຸດ ວານນີ້ກໍໝົດມື້ຈົນເຊົ້າມືດ ມື້ນີ້ກໍກະເອົາໝົດມື້ ເຂົາມາແລ້ວ. ເຂົາກໍມາ ມື້ນີ້ກໍຢ້ານໝົດມື້ ເຂົາວ່າ ຍັງໄປແກ້ນ້ຳກຸບຢູ່. ໄປກັບອ້າຍເລ່ເດີ ໃຫ້ມັນຂັບ. ທີມມັນເດ້ ທີມມັນຂັບບໍ່ປະຕູ. ມັນແໜ້ນຢູ່ລະ. ເພິ່ນຮ້ອນ ໃຈຮ້ອນ ບໍ່ໄດ້ໃສ່ນ້ຳວ່າຊັ້ນ. ເອົາກັບໄຟອອກມາແດ່ ຊິແລ່ນລຸກໄປຫາລາວດອກ. ໂອ້ຍ ອັນນີ້ແຫຼະ ເຕັມນີ້ກໍປານໃດເດ້. ໃຈຮ້ອນແລ້ວ ບໍ່ໄດ້ໃສ່ນ້ຳເທົ່າໃດມື້ເນາະ. ສຳບາຍດີເດີພໍ່ແມ່ພີ່ນ້ອງ. ໃຈຮ້ອນນຳລາວເຮົາກັບພີ່ນ້ອງ ທາງເຖົ້າແມ່ເນາະ ເພາະວ່າບໍ່ໄດ້ໃສ່ນ້ຳເດ້. ບໍ່ໄດ້ໃສ່ນ້ຳມາເປັນທິດແລ້ວ ເພາະວ່າເຮັດກິນກໍຕ້ອງໃສ່ນ້ຳເນາະພີ່ນ້ອງ. ໜຶ້ງເຂົ້າໜຶ້ງນ້ຳ ມີແຕ່ໃສ່ນ້ຳເບິດ. ນ້ຳກິນຍັງວ່າເຮົາເອົາເປັນຕຸກເດ້ ພວກເຂົາເອົາມາລົງ. ອັນນີ້ນ້ຳໃຊ້ນີ້ຕິ ຢາກອາບນ້ຳເຮົາກໍໃສ່ນ້ຳ ເຂົ້າຫ້ອງນ້ຳຫ້ອງໃນເນາະ ຫຼາຍຢ່າງ. ຮະ ຮະ ເພາະວ່າໃຫ້ກວດ ມາໂຮມຈູດແຂກຄົນ ຫາພຸຍແລ້ວເອົາໃສ່ຫ້ອງນ້ຳລະກ່ອນ. ເດ້ ມັນມີຕີນ ມັນມີຕີນ ຂອງເຂົາບໍ່ມີຕີນ. ໂຕນັ້ນກໍແມ່ນບໍ່ຂອງເຮົາ ແຕ່ວ່າສູ້ໄປນະ ນີ້ນະນີ້. ອັນນີ້ນະ ຂອງແມວຈອງບໍ່? ເອົາເພິດມາ ເອົາໄປສູບກ່ອນ ເອົາເງິນມາໃຫ້ເຂົາ. ຊື້ນ້ຳມັນພ້ອມ ໃສ່ນ້ຳມັນໃສ່ຫຍັງພ້ອມແລ້ວເນາະ. ມັນອັນນັ້ນຫັ້ນນະ ມັນຫຼຸບເດີ. ເອົາລົງໄປເນາະ ໃນໝ່ອງລົງ ມັນງ່ຽງ. ຮະ? ບໍ່ ເຂົາເອົາລົງໄປ ຢ້ານມັນປີ້ນ ມັນກໍງ່ຽງບໍ່ຫຼາຍດອກ. ກະຖັງກູກໍເອົາມາພຸ້ນ ຖັງກໍບໍ່ມີຊ້ຳນີ້ນະ. ມີໄດໂຟມນະ ໂຟມເອົາຂຶ້ນ ໂຟມຂຶ້ນ ໂຟມຂຶ້ນ. ຂາດນ້ຳມັນຍາກຄືຫຍັງນີ້ພີ່ນ້ອງເອີຍ. ບໍ່ມີນ້ຳຢູ່ ຫົວຢູ່ບໍ່ໄດ້ເດ້ ບໍ່ມີນ້ຳ. ອັນນີ້ກໍນ້ອງຊາຍວ່າຊິມາບູລະນະຂຶ້ນ ເພິ່ນຊິມາປຸກເຮືອນ.